ໄປພຸ້ນບໍ່? ເອົາພຸ້ນເນາະ. ມາ ມາ ມາ. ລຸ້ນເບິ່ງນຳກັນເດີ ວ່າ ຢູ່ຂອນໄມ້ນີ້ ຢູ່ຂອນໄມ້ນະ ວ່າຂອງສິ່ງນີ້ຊິເປັນຫຍັງ ນີ້ເນາະ. ເອົານີ້ໄດ້ບໍ່? ມີຫຍັງແດ່ບໍ່ຊຽງ? ມີກິ່ນບໍ່? ຂ້ອຍບໍ່ຮູ້ ຂ້ອຍຍັງເວົ້າຢູ່. ມີກິ່ນອອກມາ. ຂ້ອຍກໍຍັງບໍ່ໄດ້ແກະຈັກເທື່ອ. ແລ້ວນີ້ ເອີຍ ເວົ້າ ໂອ້ ເຫັນແລ້ວ. ເຫັນແລ້ວບໍ່? ຂ້ອຍຕື່ນເຕັ້ນກວ່ານ້ອງເພິ່ນອີກເດ້ນີ້. ເຮີ້ຍ ຫຼາຍຊັ້ນ ຫຼາຍຊັ້ນບໍ່ເຮີ້ຍ? ຍັງອີກຊັ້ນໜຶ່ງ. ເຮີ້ຍ ອຶບ. ໂຕເນາະ ໄມ້ມາເຕັມລຳເລີຍເດ້ບາດນີ້ ມາຄົບເບິດແລ້ວບໍ່ພີ່ນ້ອງເອີຍ? ມາມື້ອັນວ່າບ່າວບຸນເດີນທາງກັບພໍດີພີ່ນ້ອງເນາະ ມື້ນະ ຕ່ຳໆມາເນາະ ເສົາມາເພີ່ມນີ້ເນາະ ເສົານີ້ສາມຕົ້ນ. ໂອ້ ໂອ້ ໜັກເຕີບເວີຍເສົາເນາະ ເບິ່ງຊົງຊິເບົາແຮງ ເບິ່ງອັນວ່າໄມ້ນະ ຊົງຊິໄມ້ເນື້ອອ່ອນ ມັນຈັບ ຫາກໄມ້ເນື້ອອ່ອນເນາະ ແຕ່ວ່າຫາກໜັກຈັ່ງຊີ້ເນາະ. ຈັກຊິແມ່ນໄມ້ຫຍັງ ແຕ່ວ່າໄມ້ເບົາໆ ຖ້າວ່າອັນນັ້ນດີໆນະ 4 ແມັດບໍ່? ໜ້າຈະ 4 ແມັດເນາະ. ເອົາເນາະ ເລື່ອງອັນນ່າ ເງິນຄ່າໄມ້ນີ້ກະພຸ້ນແຫຼະ ດຽວລໍທາງບ່າວຈັນມາແລ້ວຈັ່ງເຄຍເນາະ ເພາະວ່າມື້ນັ້ນບ່າວບຸນເດີນທາງກ່ອນ ແລ້ວກະເລີຍໃຫ້ບ່າວຈັນອອກກ່ອນພີ່ນ້ອງເນາະ ອອກກ່ອນ 5 ລ້ານ ເພາະວ່າທັງເບິດທັງມວນມັນ 17 ລ້ານ 17 ລ້ານ 5 ແສນນີ້ແຫຼະເນາະ ຖ້າວ່າບ່າວບຸນຈຳບໍ່ຜິດນະເນາະ ມີແຕ່ພຸ້ນແຫຼະ ລໍລາວມາພຸ້ນແຫຼະພີ່ນ້ອງເອີຍ ອີກມື້ສອງມື້ລາວກະຊິເດີນທາງມາເຄຍການເຄຍງານທາງນີ້ເນາະ. ເອົາ ມື້ນີ້ກະບ່າວບຸນກະມີອັນວ່າກ່ອງທີ່ວ່າມາຈາກຝັ່ງໄທຫັ້ນແຫຼະພີ່ນ້ອງເອີຍເນາະ. ໂອ້ ມັນກະດົນນານເຕີບແລ້ວພີ່ນ້ອງເອີຍເນາະ ສະເພາະບ່າວບຸນເມືອຢູ່ບ້ານນີ້ກະຫ້າຫົກມື້ແລ້ວຈັກເນາະ ເຮົາເມືອເນາະ. ແລ້ວກະຂອງທີ່ວ່າຝາກມານີ້ກະ ກ່ອນບ່າວບຸນຊິໄປເອົານີ້ກະມັນເປັນທິດປາຍພຸ້ນເດ້ ແລະຮູ້ສຶກວ່າຂ້າງໃນນີ້ມີກິ່ນພີ່ນ້ອງເອີຍເນາະ ແຕ່ບໍ່ຮູ້ວ່າມີຫຍັງແດ່ເນາະ. ກິ່ນຫອມບໍ່ ຄືກິ່ນຫຍັງ? ກິ່ນເໝັນເດ້. ເນາະ ເອົາ ຈັ່ງໃດກະດຽວໄປເປີດລຸ້ນເບິ່ງນຳກັນພີ່ນ້ອງເນາະ ວ່າຊິແມ່ນອີ່ຫຍັງ ບ່າວບຸນກະບໍ່ຮູ້ວ່າສິ່ງນັ້ນຊິກິນໄດ້ຫຼືບໍ່ໄດ້ເນາະ ເພາະວ່າມັນກະດົນເດ້ເນາະ ເພິ່ນຝາກມາ ແລ້ວເຮົາກະບໍ່ໄດ້ຢູ່ບ້ານພ້ອມບາດນີ້ ແລ້ວກະບ່າວບຸນກະໄດ້ແຈ້ງທາງອັນວ່າເຈົ້າຂອງທີ່ວ່າເພິ່ນຝາກມາຢູ່ ວ່າຖ້າເປັນໄປໄດ້ກະຢາກເປີດເບິ່ງວ່າອັນຕອນຢູ່ບ້ານນະ ຖ້າວ່າມັນບໍ່ເປັນກິນ ຫຼືວ່າມັນນັ້ນກະແມ່ນຖິ້ມ ແລ້ວທີນີ້ທາງເຈົ້າຂອງເພິ່ນກະເລີຍວ່າ ເອົາໄປເປີດຢູ່ພຸ້ນລະວ່າ. ສະຫຼຸບແລ້ວນີ້ຍັງບໍ່ຮູ້ວ່າແມ່ນຫຍັງ? ບໍ່ຮູ້ ຂ້ອຍກະບໍ່ຮູ້ເນາະ. ອັນທາງເຈົ້າຂອງນີ້ພຸ້ນແຫຼະເນາະ. ພຸ້ນແຫຼະ ໃຫ້ເພິ່ນພຸ້ນແຫຼະເປີດເນາະ. ຈັ່ງໃດກະລຸ້ນເບິ່ງນຳກັນວ່າຊິແຮງສ່ຳໃດກິ່ນມັນ ແຕ່ວ່າຕາມທີ່ຂ້ອຍອັນນ່າ ເປີດປະຕູເຂົ້າເຮືອນນີ້ອອກມາປຶບ ເອົາເນາະ ດຽວຈັ່ງໃດກະລຸ້ນເບິ່ງນຳກັນພີ່ນ້ອງເອີຍ. ເອົາ ກ່ອນອື່ນກະສະບາຍດີເດີເນາະ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນ 4 ໂມງປາຍພີ່ນ້ອງເນາະ. ອໍ ຖືວ່າຍິງຍາວມາເລີຍເດ້ນີ້ເນາະ ບໍ່ໄດ້ຢຸດເລີຍພີ່ນ້ອງເອີຍເນາະ. ມາຮອດມາເຖິງແລ້ວເນາະ ອອກຈາກບ້ານກະແມ່ນຍິງຍາວເລີຍ ບໍ່ໄດ້ແວະເລີຍ ນ້ອງບຸນທະວີກະໄດ້ພີ່ນ້ອງເອີຍເນາະ. ເພາະວ່າຢ້ານມັນຄ່ຳເນາະ ມາຮອດກະເກືອບຄ່ຳພໍດີພີ່ນ້ອງເອີຍ. ກະພໍດີແຫຼະ ເອົາກ່ອງມາຈາກຝັ່ງໄທເນາະ ມາໃຫ້ທາງນ້ອງບຸດສະບາກ່ອນພີ່ນ້ອງເອີຍເນາະ. ໄມ້ຕອກຂອກຕາກະຖືວ່າ ແລະ ມາຄົບເບິດບໍ່ ຫຼືວ່າຈັ່ງໃດເນາະ? ດຽວຈັ່ງໃດກະຕິດຕາມເບິ່ງນຳກັນເນາະ. ໄປຊະ ດຽວຂ້ອຍໄປພຸ້ນກ່ອນ ບ່າວຊຽງເນາະ. ໄປຫານ້ອງເພິ່ນບໍ່? ເນາະ ລົດພັກຢູ່. ມາ ມາ ດຽວລໍເບິ່ງລຸ້ນ ດຽວລໍ ກ່ອງ ປິດສະໜາກ່ອນຂ້ອຍ. ສະບາຍດີເດີພີ່ນ້ອງເດີ. ໂດຍ ຢູ່ນຳຂ້ອຍເດີ. ຄືວ່າອາຖັນຄັກແທ້. ໂອ້ ບໍ່ເຊື່ອ ດຽວອັນນັ້ນນຳກັນເນາະ. ໂອເຄ ເອົາ ຕິດຕາມເບິ່ງ ລໍເບິ່ງກ້ອງພິຈາລະນາເນາະ. ໄປໆ ພີ່ນ້ອງເອີຍ ດຽວໄປເບິ່ງກ່ອນ ທາງນັ້ນກ່ອນເນາະ. ຈັ່ງໃດ ໂອ້ ໄມ້ເນາະ ຄຸມໄວ້ຢ່າງດີ. ໄມ້ຕອກຂອບຕາ ຖືວ່າໂອເຄລະ ມາແລ້ວເນາະ. ປ້າ ໄມ້ສ່ຳນີ້ກໍຖືວ່າເບິດຕັ້ງ 30,000 ເນາະ 20,000 ປາຍພຸ້ນເດ້ນີ້ 20,000 ປາຍເນາະ ເກືອບ 30,000 ພຸ້ນເດ້ນີ້ 17 ລ້ານນີ້. ໂທ້ ປະມານ 25,000 ເນາະ 25,000 26,000 ພຸ້ນຈະ ສະເພາະໄມ້ນີ້ພີ່ນ້ອງເອີຍເນາະ. ໄປຊະ ມາທາງນີ້ກ່ອນ ເປັນຈັ່ງໃດ? ໂອ້ ກຳລັງຫົດຜັກຫົດຫຍ້າວ່າ ໂອ້ຍເນາະ ໃກ້ຈະໄດ້ຮື້ໄດ້ຖອນແລ້ວເດ້ນີ້. ຈັ່ງໃດແດ່ພີ່ນ້ອງເອີຍ? ໂອ້ ມອງລາວເນາະ ຄືຊິແມ່ນມອງຂອງນ້ອງຊາຍລາວແລ້ວໄປໃສ່ນີ້ ເປັນຕາໃສ່ຢູ່ບໍ່ນີ້ພີ່ນ້ອງເອີຍ? ອີ່ຫຍັງອັນນີ້? ເອົາ ໂອ້ ຈັ່ງໃດ ຍັງບໍ່ໄດ້ກິນຢູ່ໝາກແຕງກັນເນາະ? ໂດຍ ສະບາຍດີ ສະບາຍດີ. ວ່າແມ່ນໄດ້ກິນ ຍັງບໍ່ໄດ້ກິນຢູ່? ຍັງ. ເອົ້າ ເປັນຈັ່ງໃດ ຕອນນັ້ນຄືບໍ່ມີລະບາດນີ້? ຮະ? ມັນຕາຍ. ມັນຕາຍ? ໂດຍ. ມັນອີ່ມນ້ຳບໍ່? ໂດຍ. ໂອ້ຍເນາະ ຮະ? ມັນຖີ່ໂພດ. ມັນຖີ່ໂພດ? ໂດຍ. ບໍ່ໄດ້ຕາຍ? ໂດຍ. ໂອ້ຍເນາະ ມັນຈັກຊິໄດ້ກິນຫຼືບໍ່ອັນນີ້ກໍໄດ້ເນາະ. ໂດຍ. ໝາກແຕງນີ້ແຫຼະນີ້ ຊິໄດ້ກິນຢູ່ບໍ່? ຄິດວ່າ ຮະ? ບໍ່ຮູ້. ຮະ? ບໍ່ຮູ້ຊ້ຳ. ໂດຍ. ຕາຍ ຜັກກະຫຍໍ້ຕອດໆຢູ່ນີ້ເນາະ. ໂດຍ. ໂອ້ ຜູ້ນັ່ງຈູບພູບຢູ່ນີ້. ມັນຖືກຜົມແລ້ວມັນອັນນັ້ນ. ຄຳວ່າລຸ້ນເອົາມາກິນກໍແມ່ນດົກເອົາໂລດນະນີ້ ຖອນເບິດຮາກເບິດໂຄນໂລດນະ ມັນນອນຫຍໍ້ຕອດປອດຢູ່. ເນາະ ເອົາ ຖືວ່າໂຕນັ້ນບໍ່ໄດ້ກິນເນາະ ໂຕນັ້ນເນາະ. ໂດຍ. ຕາຍຊ້ຳ. ມັນຖີ່ໂພດເນາະ. ໂດຍ. ໂອ້ ອັດໆໆ ຫົດແລ້ວນະເນາະ. ໂດຍ. ໂອ້ຍ ອັດກ່ອນ ອັດກ່ອນ. ໄປຊະເນາະ ໄປພຸ້ນແຫຼະ ໄປທາງໄມ້ ທາງກອງໄມ້ເຮົາພຸ້ນແຫຼະ ຈະໄປເນາະ. ມື້ໃດຊິລົງມືມ້າງໂຕນີ້ຊະເຮົາ? ຮະ? ຈັກມື້ໃດ. ບໍ່ຮູ້ຊ້ຳ. ໂດຍ. ອໍ ໂດຍ ຄິດວ່າຮູ້ມື້ຮູ້ວັນແຫຼະ. ໄມ້ນີ້ສະຫຼຸບຄົບເບິດບໍ່? ໂດຍ. ທັງເບິດທັງມວນເທົ່າໃດກໍຮູ້ຈັກຢູ່ວ່າລາຄາ ລາຄາໄມ້ນີ້? ບໍ່ຮູ້ ລືມແລ້ວ. ລືມແລ້ວ? ໂດຍ. ອ້າວ ລືມໄວແທ້ບາດ ບໍ່ຈື່ຊ້ຳ. ໂດຍ. ເພິ່ນມາຮອດແຕ່ເຊົ້າບໍ່ ໄມ້ ມື້ມາສົ່ງນະ? ໂດຍ. ປະມານ 2 ໂມງ ປະມານນັ້ນ. ປະມານ 2 ໂມງ. ໂດຍ. ເສົາມາເພີ່ມອີກສາມເນາະ? ໂດຍ. ອໍ ມື້ນັ້ນກໍຄືເຫັນເພິ່ນນັ້ນວ່າຄຸຍເລື່ອງຊ່າງເລີຍເນາະ? ໂດຍ. ເລື່ອງຄ່າຈ້າງເລີຍ. ແລ້ວເພິ່ນມາອີກຢູ່ບໍ່? ມາວ່າແນວໃດເພີ່ມເຕີມບໍ່? ທາງອັນວ່າຜູ້ທີ່ວ່າ ທາງບໍ່ຈັນຖາມມື້ນັ້ນນະ ທີ່ວ່າລາຄາຊ່າງນະ. ຍັງບໍ່ຮູ້. ຮະ? ຍັງລາວອັນນັ້ນ. ບໍ່ໄດ້ຕອບແນວໃດເລີຍບໍ່? ໂດຍ. ອໍ ແຕ່ວ່າ 25 ລ້ານນີ້ຄືເພິ່ນຍັງໄປທົບທວນຄິດກ່ອນບໍ່ ຫຼືວ່າຈັ່ງໃດ? ອັນທາງຊ່າງນັ້ນ ຫຼືວ່າຍັງຢູ່? ຍັງ. ຍັງບໍ່ໄດ້ໃຫ້ຄຳຕອບຄືກັນ. ໂດຍ. ອໍ 25 ລ້ານວ່າຕິ ໜັກໜ່ວງຢູ່ເດ້ເນາະ. ຖືວ່າແພງຢູ່ເດ້ 25 ລ້ານນີ້ກະເທົ່າໃດລະພີ່ນ້ອງ ເປັນເງິນກີບກະຫຼາຍເຕີບ ເອີຍ ເປັນເງິນບາດກະ 30,000 ປາຍພຸ້ນຈະ. ເອົາເນາະ ຈັ່ງໃດກະຕິດຕາມເບິ່ງນຳກັນ. ຖືວ່າເອົາໄວ້ມຸມນັ້ນເນາະ ໄມ້ເນາະ. ໂດຍ. ຖ້າວ່າມ້າງໂຕນີ້ລະຊິໄປນອນໃສກ່ອນ ຖ້າມ້າງໂຕນີ້? ເຮັດກະຕູບ. ຮະ? ເຮັດກະຕູບນອນ. ກະຕູບນອນນະມີແລ້ວບໍ່? ໄມ້ເຮັດໄມ້ຫຍັງບາດນີ້? ມີ. ຮະ? ໄມ້ຢູ່ໃສບາດ? ຕັດຢູ່ແຄມເຊ. ຕັດແລ້ວບໍ່? ໂດຍ. ຮະ? ຕັດແລ້ວແຕ່ຍັງບໍ່ທັນຫົນ. ຍັງບໍ່ໄດ້ເອົາຂຶ້ນມາ? ໂດຍ. ເປັນໄມ້ແບບໃດເຈົ້າຕັດ? ອັນວ່າອັນເປັນເສົາບໍ່ ຫຼືວ່າແນວໃດ? ບໍ່. ໄມ້ຫຍັງ? ໄມ້ນ້ອຍໆຫັ້ນນະ ເຂົາເຮັດເວລາໃສ່ໄພບັດ ເອົາຕິ່ງໄພບັດ ແລ້ວກໍ ເອົາກັ້ງໃສ່ໄພບັດເອົາ. ໂດຍ. ອໍ ແລ້ວຊິປຸກໝ່ອງໃດ ຈາກຄວາມຄິດເຈົ້າ ອັນກະພໍນ ຖ້າວ່າມ້າງໂຕນີ້ແລ້ວ ຖ້າມ້າງໂຕນີ້ໄດ້ເຮັດແລ້ວ ຊິ ເພາະວ່າເຮືອນເຈົ້ານີ້ ຖ້າຕັ້ງ ຊິຕັ້ງຈຸດໃດ ມັນຢູ່ຈຸດໃດ ອັນແດນເຈົ້າ? ຮະ? ບ່ອນນັ້ນ ບ່ອນໄມ້ຫັ້ນ ແລ້ວກະບ່ອນມະຂາມຫັ້ນ. ໄປຮອດຕົ້ນມະຂາມຫັ້ນ? ໂດຍ. ອໍ ແລ້ວກໍກວ້າງໄປ ທາງນີ້ເດ້ ທາງນີ້ເດ້ ທາງນີ້ໄດ້ຮອດໃສ? ຮອດມຸມໃດ ແຈໃດຕອນນີ້? ຮອດບ່ອນນັ້ນ. ຂະໜາດເຮືອນເຈົ້າຮູ້ຢູ່ບໍ່? ມື້ອັນເພິ່ນມາເບິ່ງໄດ້ ທາງອາຈານໄດ້ບອກໄດ້ບໍ່ ວ່າກວ້າງຍາວເທົ່າໃດ? ຍັງ. ຮະ? ບໍ່ຮູ້. ຍັງບໍ່ຮູ້? ໂດຍ. ເອົ້າ ວ່າແມ່ນ ອັນວ່າມື້ອາຈານພາຊ່າງມາ ເຈົ້າກໍຢູ່ແມ່ນບໍ່? ຢູ່. ລາວບໍ່ໄດ້ບອກບໍ່ຊະວ່າຄວາມກວ້າງຄວາມຍາວເທົ່າໃດ? ຮະ? ລືມແລ້ວ. ໂອ້ຍເນາະ ມີແຕ່ແນວລືມແທ້ເນາະ. ລືມເບິດແຫຼະ ອີ່ຫຍັງກໍໄດ້. ດົນແລ້ວບໍ່ໄດ້ເຂົ້າກ້ອງ. ໂດຍ. ເອົາ ດຽວຈັ່ງຖາມກັນໃໝ່ເນາະ ພີ່ນ້ອງ ເລື່ອງນັ້ນເນາະ. ໂດຍ. ແຕ່ວ່າຊິຕັ້ງສ່ຳເດີ່ນນີ້ແຫຼະເນາະ. ໂດຍ ວ່າຊິຕັ້ງລະບ່ອນນັ້ນ ບ່ອນນີ້ ແລ້ວກໍເອົາໄປພຸ້ນ. ແຫຼະເນາະ ແຕ່ກໍຍັງບໍ່ຮູ້ວ່າຊິໄດ້ ມື້ໃດຊິໄດ້ຕັ້ງ ຊິໄດ້ຍໍ ເພາະວ່າຂາດຫຼາຍຢ່າງເນາະ ງົບຄ່າຊ່າງ ງົບຄ່າໄມ້ ໂອ້ ຫຼາຍສິ່ງຫຼາຍຢ່າງເລີຍແຫຼະເນາະ ເພື່ອຊິໄດ້ເປັນເຮືອນຫຼັງໜຶ່ງນີ້ ຍິ່ງອັນນ່າ ເພີ່ມເປັນອັນນ່າ ອີກສາມຕົ້ນນີ້ ມັນເປັນເກົ້າທັງໝົດນະ ຂະໜາດມັນກໍຊິເພີ່ມອອກອີກປະມານໜຶ່ງຫັ້ນແຫຼະບັດນີ້ເນາະ. ເນາະ ເອົາຊະເນາະ ມື້ນີ້ກໍບ່າວບຸນມີກ່ອງມາໃຫ້ນະມື້ນີ້ນະ ແຕ່ວ່າຈັ່ງໃດກໍລຸ້ນເບິ່ງນຳກັນເດີ ວ່າກ່ອງນັ້ນຊິເປັນອີ່ຫຍັງເນາະ ແລ້ວກະຖ້າເປັນຂອງກິນກໍບໍ່ຮູ້ວ່າຊິກິນໄດ້ຫຼືບໍ່ເນາະ ມັນກະຄ່ອນຂ້າງດົນແດ່ພໍສົມຄວນເນາະ. ໂດຍ. ເພາະວ່າທາງແມ່ເພິ່ນຝາກມາກະ ຕັ້ງແຕ່ບ່າວບຸນຍັງຢູ່ພີ້ຫັ້ນນະ ກະ 10 ປາຍມື້ ສະເພາະຢູ່ໃນນີ້ ອັນວ່າຢູ່ໃນ ກ່ອນຊິມາຮອດ ກ່ອນບ່າວບຸນຊິໄປຮັບອີກ. ໂດຍ. ເພາະວ່າທາງແມ່ເພິ່ນຝາກມາ ເພິ່ນກໍບໍ່ໄດ້ບອກບ່າວບຸນລ່ວງໜ້າເດ້ເນາະ ບ່າວບຸນບໍ່ຮູ້ຫຍັງເລີຍເນາະ. ເພາະວ່າທີ່ຢູ່ບ່າວບຸນກໍບໍ່ໄດ້ສົ່ງໃຫ້ ເປັນທີ່ຢູ່ເກົ່າ ແລະທາງແມ່ເພິ່ນຝາກມາຊື່ໆຫັ້ນນະ ທີ່ຢູ່ເກົ່າຂອງບ່າວແຊນເນາະ ເຄີຍຝາກໃຫ້ບ່າວແຊນ ບ່າວຕ້ານີ້ແຫຼະເນາະ ເນາະ. ແລ້ວກໍຂອງມັນກໍຕົກຄ້າງຢູ່ຂົນສົ່ງເຫິງບາດນີ້ ເພື່ອບ່າວບຸນເມືອມາກໍລວມແລ້ວກໍເຄິ່ງເດືອນ. ໂດຍ. ເນາະ. ໂດຍ. ຈັ່ງໃດກໍເບິ່ງນຳກັນເນາະ. ໂດຍ. ຖ້າວ່າເປັນຂອງກິນກໍບໍ່ຮູ້ວ່າຊິກິນໄດ້ຫຼືບໍ່ ລຸ້ນເບິ່ງນຳກັນ. ໂດຍ. ອັນໃດກິນບໍ່ໄດ້ກໍຖິ້ມເນາະ. ໂດຍ. ໄດ້ຊະ ໄປຊັ້ນ ພຸ້ນແຫຼະ ຢູ່ຫຼັງລົດພຸ້ນແຫຼະ ໄປເອົາມານຳກັນພີ່ນ້ອງເອີຍເນາະ. ມາເປີດຢູ່ພີ້ເລີຍເນາະ ເປີດຢູ່ເສົາພີ້ເນາະ. ໂດຍ. ເອົາ ໄມ້ນີ້ຢູ່ມຸມນີ້ ໄປ ໄປ ດຽວອັນນ່າໄປ ນີ້ແຫຼະພີ່ນ້ອງເອີຍເນາະ. ມາ ມາ ມາຊັ້ນເນາະ ດຽວໄປເປີດເບິ່ງນຳກັນ. ໜັກເດ້ ໜັກໃດ໋. ບ່າວບຸນກໍບໍ່ຮູ້ໄດ໋ວ່າເປັນຫຍັງເນາະ. ຄືຂຽນລາຍຊື່ພາສາລາວ. ຮະ? ໃຫ້ນ້ອງເພິ່ນອ່ານໄດ້ບໍ່? ໂອ້ ໄດ້ແລ້ວບໍ່? ອ້າວ ອ່ານໄດ້ຢູ່ແລ້ວຫວາ? ອ່ານວ່າແນວໃດ? ບ່າວບຸນບັນພາດ. ຝາກຕໍ່ ຫຍັງ ອ່ານບໍ່ອອກ. ເອົ້າ ອ່ານບໍ່ອອກບໍ່ລະ? ບໍ່ອອກ. ເອົາ ນີ້ ນີ້ຝາກ ຕໍ່ນ້ອງບຸດສະບາ ບ້ານແກ້ງທອງ ເມືອງເຊໂປນ ແຂວງສະຫວັນນະເຂດ ປະເທດລາວ. ອັນນີ້ເບີບ່າວບຸນນີ້ນະເນາະ. ສ່ວນທີ່ເຫຼືອອ່ານບໍ່ອອກນີ້ເປັນພາສາອັງກິດເບິດເລີຍນີ້ ຕຳຕາກັບຕາບອດໂຕນີ້ນະເນາະ. ສ່ຳນີ້ບໍ່ໄດ້ໂຕນີ້ນະ. ໄປຊະ ຈັ່ງໃດກະຫາມໄປນຳກັນເດ້ ໜັກເຕີບເດ້. ຍັງເຄີຍກໍມີວັນຕອບນີ້ ຂ້ອຍກໍບໍ່ຮູ້ໂຕນີ້ນະ. ແນ່ນອນຢູ່ແລ້ວ ຂ້ອຍບອກຢູ່. ຈັ່ງໃດກໍເບິ່ງນຳກັນເດີ. ໄປພຸ້ນບໍ່? ເອົາພຸ້ນເນາະ. ມາ ມາ ມາ. ລຸ້ນເບິ່ງນຳກັນເດີວ່າ ຢູ່ຂອນໄມ້ນີ້ ຢູ່ຂອນໄມ້ນະ ວ່າຂອງສິ່ງນີ້ຊິເປັນຫຍັງ ນີ້ເນາະ. ເອົານີ້ໄດ້ບໍ່? ມີມີດບໍ່? ມີ. ມາແກະເບິ່ງ ແກະເບິ່ງເນາະ. ໃຫ້ລາວແກະເບິ່ງກ່ອນພີ່ນ້ອງເນາະ ວ່າ ຕະລັກ ຊິເປັນຫຍັງ ແລ້ວກະຊິມີຫຍັງແດ່. ປາໂທ້ ເບິ່ງ ບໍ່ມີວັນທີສົ່ງເວີຍ. ມີຢູ່ບໍ່? ແມ່ນບໍ່ນີ້? ແມ່ນບໍ່? ເອົາວັນທີ ບາໂຄດ ບາໂຄດຊິບໍ່? ໂອ້ຍ ອັນນີ້ບໍ່ ວັນທີຢູ່ນີ້ບໍ່? ລາອີກ ລາອີກ. ມີແຕ່ພາສາອັງກິດເນາະ ອ່ານບໍ່ອອກເລີຍແຫຼະ. ວ້າໂທ້ ປາດເບິ່ງເດີ ລອງເບິ່ງ. ສະຫຼຸບແລ້ວລາວຕື່ນເຕັ້ນ ຫຼືລາວຕົກໃຈ? ບໍ່ ລາວເມື່ອຍ. ເມື່ອຍບໍ່? ເມື່ອຍ ເຫັນກ້ອງປຶດ ຊິມີເມື່ອຍ. ປາດ ປາດໂລດ ປາດເບິດເລີຍ. ໄປ ລອງເບິ່ງ ກຣີດເບິດນີ້ ປາດເລີຍ ປາດເບິດເລີຍ. ເບິ່ງເດ້ ມີຫຍັງແດ່ບໍ່ຊຽງ? ມີກິ່ນບໍ່? ຂ້ອຍບໍ່ຮູ້ ຂ້ອຍຍັງເວົ້າຢູ່. ມີກິ່ນອອກມາ. ຂ້ອຍກໍຍັງບໍ່ໄດ້ແກະຈັກເທື່ອ. ເລີຍນີ້. ເອີຍ ເວົ້າ ໂອ້ ເຫັນແລ້ວ. ເຫັນແລ້ວບໍ່? ຂ້ອຍຕື່ນເຕັ້ນກວ່ານ້ອງເພິ່ນອີກເດ້ນີ້. ເຮີ້ຍ ຫຼາຍຊັ້ນ ຫຼາຍຊັ້ນບໍ່ເຮີ້ຍ? ຍັງອີກຊັ້ນໜຶ່ງ. ເຮີ້ຍ ອຶບ ໂອ້ ໂອ້ໂທ້ ຫຍັງນີ້ ໝີ່ແຫ້ງ ໝີ່ແຫ້ງ ກວຍຈັບ. ໂອ້ຍ ເບິດເທົ່ານີ້ຊະ. ອັນນີ້ນີ້ບໍ່ເປັນຫຍັງ ໂຕນີ້ນະ ບໍ່ບູດບໍ່ເນົ່າ ໂຕນີ້ນະ. ຂອງແຫ້ງເນາະ ຂອງແຫ້ງ. ເພີ້ ນີ້ເພິ່ນຂຽນໄວ້ນີ້ ພາສາລາວເນາະ ພາສາລາວ ເຖິງບຸດສະບາ. ສະບາຕາກົມ. ຮອດແລ້ວເດີພີ່ນ້ອງເດີ ຮອດຮຽບຮ້ອຍ. ລອງແກະເບິ່ງດູ ອັນມັນມີກິ່ນໆນະ ໂຕໃດ ຢາກຮູ້ຄືກັນ. ຫໍ່ຫຍັງຊັ້ນ? ຫໍ່ຫຍັງບາດ? ໃຜມີແນວມາໃສ່ບໍ່? ອັນເອົາໂຕນີ້ອອກກ່ອນ. ຕູ້ມີບໍ່ແນວມາໃສ່? ໄປເອົາກະລະມັງມາພຸ້ນຕູ້. ເອົ້າ ໝໍນ້ອຍນີ້ວ່າເຂົ້າຈີ່ ເຂົ້າຈີ່ບໍ່? ຟັງບໍ່ ຟັງວ່າ. ໂອ້ ມີຄົນມີຕັດ. ໂອ້ ຕັດນີ້ເຮີ້ຍນີ້ ຕັດຜົມບໍ່? ຕັດຜົມ ມາ. ນີ້ຂະໜົມ. ໂອ້ ໂຕນີ້ຈັກ ທີ່ວ່າມັນ ນີ້ບໍ່ມີກິ່ນນະ? ແມ່ນ. ໂອ້ຍ ມີກິ່ນຂ້ອຍກໍຍອມໄດ້ແບບຊີ້ເນາະ. ໂຕນີ້ ມັນແຫ້ງແລ້ວນີ້ເນາະ. ມີກິ່ນແລ້ວ ຂ້ອຍກໍມີກິ່ນຢູ່ຊີ້. ປາແຫ້ງ. ໂອ້ ໂຕເອົາກະເປົາມາໃສ່ເລີຍ. ຖືວ່າບໍ່ໄດ້ເນົ່າ ແຄ່ມັນກິ່ນຕຸໆ ໂຕນີ້ເນາະ. ກິນຊື່ ກິນໂຕນີ້ຊື່ ປາແຫ້ງ. ໂອ້ ພີ່ນ້ອງເອີຍເນາະ. ວ້າຍ ກິນປາແຫ້ງຊິບໍ່ງາມກວ່າເກົ່າ. ເອົາໄວ້ກ່ອນ ເບິ່ງກ່ອນໂຕນີ້. ມາມື້ໜ້າ. ໂຕນີ້ເປັນປາທູຫວານບໍ່ເຮີ້ຍນີ້ນະ? ໂອ້ ປາຫວານເດ້. ໂອ້ ແຊບເດ້ໂຕນີ້ນະ. ຫວານ. ຍ່າງຢູ່ລາວນີ້ບໍ່ມີດອກ. ບໍ່ມີ ບໍ່ມີຂາຍເດ້ນີ້. ອີຫຍັງອີກນະ? ໂອ້ ແທ້ນີ້ແມ່ນຫຍັງນະ? ນ້ຳມັນພືດ. ຮະ? ນ້ຳມັນພືດ. ນ້ຳມັນພືດ. ໂອ້ ລາວຢ້ານມັນແຕກເນາະ. ເບິ່ງ ອັນນີ້ນີ້ ເຝີແຫ້ງເດ້ນີ້ເນາະ. ຊິກິນເປັນຢູ່ບໍ່ນີ້? ບໍ່ເຄີຍກິນ. ຮະ? ບໍ່ເຄີຍກິນ. ກິນເປັນຢູ່ບໍ່ຕູ້? ມີແຕ່ຂອງດີໆທັງນັ້ນເລີຍເດ້. ຂອງດີໆເດ້ນີ້ນະ. ຕົວນີ້ນະ ເປັນເຝີແຫ້ງເນາະ ຫຼືວ່າກ໋ວຍຕຽວນ້ຳຕົກ ພາສາໄທກະ ນີ້ ກ໋ວຍຕຽວເຮືອນ້ຳຕົກເນາະ. ວິທີກິນບໍ່ຍາກ ຕົ້ມມັນເປື່ອຍ ເອົານີ້ຖອກໃສ່ແລ້ວກິນໄດ້ເລີຍເດີ ບໍ່ຕ້ອງປຸງຫຍັງ. ເບິ່ງຄົນເບິ່ງກ່ອນເນາະ ວ່າມີຫຍັງແດ່ ເພາະວ່າຂອງນີ້ຄືບໍ່ໄດ້ແກະຫຍັງເລີຍນະ. ຫຍັບອອກໄດ້ລະ ຫຍັບອອກໄດ້ ຫຍັບອີກລະ ດຽວມັນຊິປິດຄອມເມັນ. ຫຍັບອອກໄດ້ເດີ. ໂອ້ ແມ່ນເບິດເລີຍນີ້ເນາະ. ປາດ ກິນເປັນປີກໍບໍ່ເບິດ ເປັນປີກໍບໍ່ເບິດ. ປາອີກ ລາວບ້ານລາວໃກ້ນ້ຳເຊຍັງມີແຕ່ປາເນາະ ເນາະ. ໂອ້ ປາຫຍັງເຮີ້ຍນີ້ ປາຊ່ອນ ປາຊ່ອນຕົວບໍ່ນີ້ນະ? ປາຊ່ອນ ປາຕົວະບໍ່? ເອີ ປາຕົວະບໍ່? ປາຊ່ອນຕົວະເນາະ ປາຊ່ອນຕົວະບໍ່? ປາຊ່ອນ ປາຊ່ອນຕົວະ. ໂອ້ ປາຊ່ອນແຫ້ງ ຄັນຊິເວົ້າກັບປາຊ່ອນເປັນໂຕຫັ້ນແຫຼະ. ນີ້ກໍປາເນາະ ພໍຈັ່ງວ່າຈັ່ງມີຕຸ້ຍໆແດ່ໜ້ອຍໜຶ່ງ. ເບິ່ງອີກ ຢາຊາຫົວ ຊ້ຳຊິໃຊ້ບາດນີ້ ເຫົາແຕກ. ເຫົາເຈົ້ານີ້ຫຼຸດປຸດໂລດແຫຼະ. ເອີ ບໍ່ເຫຼືອເຫົາເຈົ້າບາດນີ້. ຂະໜົມຕົວນະ ອັນນີ້ເດ້ ຍັງເຮີ້ຍ ໜັກເດ້ ເກັບປາກ່ອນ. ມັນມີຊື່ບໍ່? ຫົວ ປາ ປາທູ ປາທູຫຍັງນີ້ ປາທູກອຍ ແມ່ນບໍ່? ບໍ່ ປາທູຫອມ. ເຮີ້ຍ ຄືວ່າຫອມວະ? ເບິ່ງກ່ອນເດີ ຂໍແກະເບິ່ງກ່ອນພີ່ນ້ອງເນາະ. ໂອ້ ປາທູເຄັມອັນນີ້ນະ ໂຕນີ້ແຫຼະ ໂຕທີ່ວ່າ ກິນແຮງ ກິນແຮງນີ້ ຮູ້ລະ ເພາະວ່າໂຕນີ້ມັນປຽກ ປຽກເນາະ ມັນຊຸ່ມ ແຕ່ວ່າທາງແມ່ເພິ່ນກໍຖືວ່າແພັກມາຢ່າງດີເດ້ ເອົາມາຢ່າງດີເລີຍ. ແພັກມາຢ່າງດີ ແຕ່ວ່າມັນກໍຫຼຸດລອດອອກມາຢູ່ເນາະ. ຖືວ່າກິນໄດ້ເນາະ ປາທູເຄັມໂຕນີ້ນະ. ອີຫຍັງນະ? ຢາສີຟັນ ຢາສີຟັນ. ໂດຍ ໂອ້ ເພິ່ນຕຽມໃຫ້ທຸກຢ່າງອີ່ຫຼີເນາະ. ເຄີຍຖູຢູ່ບໍ່ຕຸ? ຊຸມື້ນີ້ບໍ່ໄດ້ຖູບໍ່? ຖູບໍ່ໄດ້ເງິນ ມີເງິນ. ໃຊ້ຫຍັງຈະຖູແຂ້ວຄູ່ມື້ນີ້? ເອົາເກືອນັ້ນແຫຼະ ເອົາເກືອ ກົວຖືເອົາ. ນີ້ ໜຶ່ງ ສອງ ສາມ ສີ່ ນີ້ເດ້ ຢາສີຟັນ ມີອີກ ນີ້ ອັນນີ້ຫຼາຍສຸດເນາະ ອັນນີ້ເນາະ. ໂດຍ ອໍ ເສັ້ນເດ້ເນາະ ເສັ້ນນີ້ຫຼາຍສຸດ. ອັນນີ້ສະບູ ຍັງອີກ ແປ້ງນົວ. ໂອ້ ຄົບເບິດເນາະ. ອັນນີ້ແຟັບ ແຟັບ ແຟັບນີ້ ຄຳວ່າຊັກ ອັນວ່າອັນນັ້ນນີ້ກໍພຸ້ນໄດ້ເປັນເດືອນ ພຸ້ນໄດ້ຊິເບິດນີ້. ເປັນເດືອນ. ແລ້ວກໍອັນນີ້ນ້ຳຕານ ອັນນີ້ເດ້ບາດນີ້ ອັນນີ້ກໍນ້ຳຕານໄດ້ໜ້ອຍເນາະ ກ້ອນ ຕານປີບບໍ່? ນ້ຳຕານ ນ້ຳຕານພ້າວ ສະໄລ ສະໄລ. ໂຕນີ້ເດ້ບາດນີ້ ກະປິ. ໄປ ໂອ້ ກະປິລຸ້ນໃດເດ້ນີ້ເນາະ ຫໍ່ຢ່າງດີເລີຍ. ມີດບໍ່ນະ? ມີດ ມີດອີກ. ໂອ້ ນີ້ ນີ້ ຄົມໆເລີຍເນາະ. ໂອ້ ເນາະ ໂອ້ນຳ ນີ້ກະແປ້ງ ແປ້ງນ້ຳຫອມ. ທານີ້ເດີ ຂີ້ແຮ່ມັນກິນຍັງບໍ່ຫຼຸດລອຍອອກມາ. ເອີ ອັນນີ້ຫຍັງນີ້ນະ? ຢາສະຫົວບໍ່? ຢາສະຫົວອີກບໍ່ນີ້ກໍໄດ້. ເອົາເນາະ ອັນນີ້ແນວຫຍິບຜ້າ ຫຼືວ່າຫຍິບອີ່ຫຍັງກໍໄດ້ ເສື້ອຂາດ ເສື້ອຂາດ ໄມ້ແຂວນເສື້ອ. ເອົາເລີຍ ຄົບຊຸດເບິດໂຕເນາະ ຄົບເບິດເດ້ເນາະ. ໂອ້ ເອົາ ເກັບໄວ້ກ່ອນ ໂຕມີດ ຢ້ານມັນບາດມື. ມີແຕ່ວ່າເອົາຄືນລົງກ່ອງບາດນີ້ເນາະ ຄືນລົງກ່ອງ. ເຮົາຮູ້ໄດ້ເດ້ວ່າ ກິນໄດ້ເບິດພີ່ນ້ອງເນາະ ກໍຄື ສິ່ງທີ່ວ່າມີກິ່ນແດ່ ທີ່ບ່າວບຸນຢ້ານວ່າມັນບູດມັນເນົ່ານີ້ກະ ໃຫ້ລາວແຍກໃສ່ກ່ອງ ໂຕແຫ້ງໃສ່ກ່ອງໄປເລີຍ. ໂຕແຫ້ງນະ ເອົາສະເພາະໂຕແຫ້ງ ຄືພວກນີ້ນະອອກໄປເລີຍ. ເອົາແຍກໄວ້ ເອົາ ອັນນີ້ເອົາແຍກໄວ້ ພວກປານ ຄືໂຕນີ້ ເຈົ້າ ນີ້ເດີ ອັນນີ້ນະ ຄືມັນສຳເລັດຮູບແລ້ວ. ໂດຍ. ຄືເຈົ້າຕົ້ມ ແລ້ວກໍມີແຕ່ແກະພວກນີ້ໃສ່ ແລ້ວມັນກິນໄດ້ເລີຍ. ຕົ້ມມັນເປື່ອຍເນາະ. ໂດຍ. ເຈົ້າຢາກແບ່ງຍາດພີ່ນ້ອງກິນກໍໄດ້ເນາະ. ໂດຍ. ໄປລະ ຍັບອອກລູກໄປ ຢ່າສຽງດັງເດີ. ເອົາ ເກັບໄວ້ກ່ອນໂຕນີ້ ເກັບສະເພາະເສັ້ນກ່ອນໂຕນີ້ ເອົາສະເພາະເສັ້ນ. ໂອ້ ເສັ້ນນີ້ກໍມີຫຼາຍຊະນິດເດ້ ເສັ້ນວຸ້ນເສັ້ນ ແລ້ວກະເສັ້ນເຂົ້າປຽກ ເສັ້ນເຝີເນາະ ເສັ້ນເຝີ ມີເສັ້ນເຝີ. ມາ ໃສ່ ອຶບ ມາ ໃນຕູ້ເດີ ເອົາເກັບກ່ອນ. ໂດຍ ບ້ານເດີ. ເກັບແຕ່ຂອງຂະໜົມກ່ອນກໍໄດ້ເນາະ ເອົາມາໄວ້ ອັນນີ້ເຈົ້າກໍແຍກໄວ້ພຸ້ນ ໄວ້ເທິງເອົາ ເອົາ ໂອເຄ ອັນນີ້ມີດຕັດ. ເຄີຍກິນບໍ່ປາໂຕນີ້? ບໍ່ເຄີຍ. ແຊບໂຕນີ້ນະ ປາຫວານ. ປາຫວານນີ້ ເຈົ້າ ນ້ຳມັນກໍມີແຫຼະເນາະ. ໂດຍ. ບໍ່ຢາກທອດກໍປີ້ງ ປີ້ງໜ້ອຍໜຶ່ງມັນກໍສຸກແລ້ວ. ຖ້າທອດເຫິງນີ້ມັນຊິໄໝ້ຊິຂົມ. ໂດຍ. ທອດຈວດ ນ້ຳມັນຮ້ອນໆເອົາຂຶ້ນເລີຍ. ໂຕນີ້ກໍຄືກັນນີ້ ໂຕນີ້ນີ້ກໍທອດຄືກັນເນາະ ທອດແບບຈວດ ໃຫ້ມັນຂຶ້ນໂລດນະ. ຖ້າວ່ານັ້ນມັນກອບເລີຍເດ້ ມັນຊິໄໝ້ ມັນຊິຂົມ. ໂຕນີ້ຄືກັນນີ້ ປາຫຍັງເຮີ້ຍ ປາດັກບໍ່ນີ້ ແມ່ນບໍ່? ປາດັກບໍ່? ແຊບເດ້ນີ້ ທອດຕຳບັກຫຸ່ງ. ໂອ້ ຄັກໄດ໋ນີ້. ທອດຈວດ ແມ່ນເອົາຂຶ້ນເລີຍ ມັນແຫ້ງເລີຍເດ້. ທອດຫຼາຍມັນຊິໄໝ້ ຂົມ ກິນບໍ່ໄດ້ເນາະ. ໂຕນີ້ ແຍກບໍ່ໂລດນັ້ນນະ ປຽກໂຕນີ້ເນາະ ເຮັດໃຫ້ໄດ້ກິນເດ້. ໂຕນີ້ໝົກ ໂຕນີ້ເນາະ ໝົກປາແດກ ໝົກຄ້າຍໆປາແດກ ເພາະມັນເປັນປາທູເຄັມໂຕນີ້ນະ. ມັນຊິເຄັມໂຕນີ້ນະ ຖ້າທອດມັນຊິເປື່ອຍ ແມ່ນບໍ່ເຮີ້ຍ? ເປື່ອຍບໍ່? ເອີ ໂອເຄແລ້ວຄັບ. ເນາະ ເອົາ ຖືວ່າຮອດເຖິງແບບປອດໄພພີ່ນ້ອງເນາະ ບໍ່ໄດ້ເນົ່າ ບໍ່ໄດ້ເສຍ. ແຕ່ວ່າຕອນຢູ່ເຮືອນນະ ໄດ້ກິ່ນຫຼຸດລອຍອອກມານະ ປຶ້ວ່າ ຈັ່ງໃດກໍ ບໍ່ລອດແລ້ວຕິ ບໍ່ລອດແລ້ວວ່າເນາະ. ຍັງໄດ້ຢູ່ເນາະ ຍັງໄດ້ຢູ່ ໄດ້ເບິດເລີຍເນາະ ຖືວ່າລອດປອດໄພພີ່ນ້ອງເອີຍ ກິນໄດ້ເບິດທຸກຊິ້ນທຸກອັນທຸກສ່ວນເນາະ. ທີແລກວ່າບຸນກໍແຈ້ງທາງແມ່ເພິ່ນໄປວ່າ ຈະຂໍແກະເບິ່ງເດີວ່າ ຢ້ານວ່າມັນບູດມັນເນົ່າ ຖ້າວ່າອັນໃດມັນກິນບໍ່ໄດ້ກໍແມ່ນຖິ້ມຫັ້ນນະເນາະ. ທາງແມ່ເພິ່ນ ເອົາໄປແກະພຸ້ນເລີຍ ບໍ່ເນົ່າດອກລາວວ່າ ເພາະວ່າເຮົາບໍ່ຮູ້ເດ້ ຜູ້ອັນນັ້ນເພິ່ນຝາກເພິ່ນຮູ້ວ່າໂຕໃດແຫ້ງຊ່ຳໃດເນາະ. ຈັກແມ່ເພິ່ນຊື່ວ່າແນວໃດ ບ່າວບຸນກໍບໍ່ໄດ້ຖາມເພິ່ນເນາະ ແຕ່ວ່າເພິ່ນກໍຕິດຕາມເຮົາຢູ່ ກໍບໍ່ເປັນຫຍັງດອກ ມີແຕ່ວ່າແມ່ໃຈດີຢູ່ທາງຝັ່ງໄທເດີ ໂດຍ ເພິ່ນຝາກມານີ້ ຝາກຂອງແນວນີ້ແຫຼະ. ມີແຕ່ວ່າໃຫ້ເຈົ້າຝາກຂອບບຸນຂອບຄຸນທາງແມ່ເພິ່ນເດີ ແມ່ໃຈດີຢູ່ທາງຝັ່ງໄທ ຝາກຂອງມາໃຫ້ເນາະ. ເອົາ ໂດຍ ຂອບຄຸນທາງແມ່ໃຈດີທາງຝັ່ງໄທເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ ສາທຸ ແລະ ຂອບໃຈບ່າວບຸນບັນປານຳເດີ ທີ່ມາສົ່ງຂອງໃຫ້ນ້ອງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ ສາທຸເນາະ. ເອົາ ມີແຕ່ເກັບໂລດແຫຼະ ຊັ້ນກີ້ວ່າຊິໃສ່ກະເປົາ ຢ່າວ່າມັນນັ້ນກີ້ນີ້ເນາະ ມີແຕ່ວ່າເອົາໄປເກັບເລີຍບາດນີ້ເນາະ. ໂດຍ. ຄຳວ່າກິນບໍ່ເປັນກໍບອກກັບບຸນເດີ. ໂດຍ. ໂຕນີ້ນະ ດຽວຊິໄປທອດກິນເນາະ ໄປຫຍອກຊິດອກເນາະ. ແຊບໂຕນີ້ນະ ມັນເປັນປາຫວານ ປີ້ງກໍໄດ້ ທອດກໍໄດ້ ແຕ່ວ່າເລື່ອງທອດນີ້ຫ້າມທອດເຫິງ. ໂດຍ. ແຄ່ນ້ຳມັນຮ້ອນເອົານັ້ນນະຂຶ້ນເນາະ ກໍຮູ້ຈັກຢູ່ແລ້ວວ່າເນາະ ສຸກບໍ່ສຸກເນາະ. ໂຕນີ້ກໍນ້ຳມັນນ້ຳປາເນາະ. ໂດຍ. ເອົາເນາະ ໄປເກັບເລີຍບໍ່? ໄວ້ນີ້ບໍ່ ຫຼືວ່າຈັ່ງໃດເນາະ? ເນາະ ເດີຕູ້ເດີ ໄວ້ກິນເດີ. ເຈົ້າ. ນີ້ແຫຼະ ພວກກະຕົ້ມຂະໜົມ ພວກມີແຫ້ງມີຫຍັງແຫຼະ ຕົ້ມນ້ຳນີ້ແມ່ນສີກກິນໄດ້ເລີຍເນາະ ງ່າຍໆ. ບໍ່ຄ່ອຍໄດ້ກິນຈັກເທື່ອບໍ່? ບໍ່ຄ່ອຍ. ໂອ້ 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 ໂດຍ ນີ້ແຫຼະ ບໍ່ເຄີຍກິນກະລອງກິນເບິ່ງເດີ. ເປັນຈັ່ງໃດສຸຂະພາບ ໄຄແດ່ບໍ່? ຍັງຮ້ອນ. ຫື? ມັນກໍຮ້ອນໝົດ. ມັນຮ້ອນ. ອັນນີ້ກໍຮ້ອນໝົດ ຄືຖືກໝາກເຜັດ. ປະດົງບໍ່? ໂດຍ ໂດຍ. ມັນຍ້ອຍໝົດ. ໄປໆ ຊະເນາະ ດຽວມັນຊິຄ່ຳຊິມືດ ພີ່ນ້ອງ ຍັງຊິໄປອີກຢູ່ເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນທາງແມ່ໃຈດີຢູ່ທາງຝັ່ງໄທເນາະ ຝາກຂອງສິ່ງນີ້ມາໃຫ້ນ້ອງບຸດເນາະ ຖືວ່າມາຮອດມາເຖິງແລ້ວເນາະ. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ວ່າຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີເນາະ. ສາທຸ ສາທຸ ເນາະ. ໄປແລ້ວ ຈັ່ງໃດກໍພີ່ນ້ອງ ພົບເຈີກັນໃໝ່ ສະບາຍດີ ໄປ.